ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ອາກາດເຢັນພີ່ນ້ອງເນາະ ຝົນຕົກພີ່ນ້ອງ ມື້ຄືນນີ້ຝົນຕົກ ແລ້ວຕື່ນມາກໍຄຶ້ມຟ້າຄຶ້ມຝົນອີກຄັ້ງໜຶ່ງເນາະພີ່ນ້ອງ. ຫຼັງຈາກທີ່ບ່າວໂອລິໄດ້ລົງຄລິບໄປເນາະພີ່ນ້ອງ ກະມີ FC ຫຼາຍທ່ານເພິ່ນຄອມເມັນພີ່ນ້ອງ ເພິ່ນຄອມເມັນໃຫ້ກຳລັງໃຈ ແລະກະຕິເຕືອນສິ່ງທີ່ບ່າວໂອລິຄວນປັບປຸງ ເພິ່ນກະຕິເຕືອນຫຼາຍຢ່າງ ບ່າວໂອລິຕ້ອງຂໍຂອບບຸນຂອບຄຸນເພິ່ນ. ເຮົາເຄົາລົບໃນການທີ່ FC ຄອມເມັນແບບນີ້ ເຮົາຍອມຮັບຜິດ ຕົວໃດເຮົາຜິດ ເຮົາຍອມຮັບຜິດ. ຄືວ່າການຂຶ້ນຫົວຂໍ້ນີ້ອາດຊິເປັນນຳເຮົາເອງຂຶ້ນຫົວຂໍ້ໂດຍຂາດການໄຕ່ຕອງ ແລະກະບໍ່ດີເອງເນາະ ຂໍຂໍໂທດຂໍອະໄພ FC ໄວ້ ນະ ທີ່ນີ້ດ້ວຍ. ຈັ່ງໃດກະບ່າວໂອລິຕ້ອງ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຂໍຂອບຄຸນຂອບຄຸນທາງເອື້ອຍຈູລີ ແລະກະແມ່ກົງວາລີ ທີ່ໃຫ້ບ່າວໂອລິເປັນສະພານບຸນໃຫ້ໃນທຸກເທື່ອເນາະ. ເອົາ ມື້ນີ້ມາໂມບຸນນຳແມ່ຖາວອນພີ່ນ້ອງເນາະ ເພິ່ນແຈກແມ່ຖາວອນໃນມື້ນີ້ ກະແລ້ວງານແມ່ຖາວອນພຸ້ນລະ ຈັ່ງຊິໄດ້ດຳເນີນການເຮືອນປ້າແກ້ວພີ່ນ້ອງ. ສ່ວນເລື່ອງອັນເຮືອນນ້ອງແຕເນາະ ກະບ່າວໂອລິບອກບ່າວແອນແລ້ວວ່າ ຖ້າມີຊ່າງ ຊ່າງໃໝ່ກະເອົາຊ່າງໃໝ່ເລີຍ ເພາະວ່າສະພາບຈິດໃຈຂອງລາວນີ້ຍັງບໍ່ໄດ້ເຂັ້ມແຂງພໍຊິໄປເຮັດງານໄດ້ເນາະ ລະມັນຕ້ອງໄດ້ໃຊ້ເວລາຫຼາຍມື້ເຕີບນະ. ບ່າວໂອລິກະເລີຍຢ້ານບ່າວແອນນະລາວພ້າວ ຫຍັງ ບ່າວໂອລິກະເລີຍບອກເລີຍ ລາວເລີຍຫາຊ່າງໃໝ່ໂລດ ມັນຈັ່ງງ່າຍ ແລ້ວມັນກະທັນມົກທັນໃຈແດ່ ແລ້ວກະມັນຈັ່ງແລ້ວໄວເນາະ ເພາະວ່າກະຢາກໃຫ້ມັນແລ້ວໄວແດ່ເນາະ. ອັນນີ້ກະເຮົາກະບອກໝູ່ຄູ່ໄປແລ້ວພີ່ນ້ອງເອີຍເນາະ ໂຕນີ້ເຮົາກະຕ້ອງເວົ້າດ້ວຍເຫດ ແລະ ດ້ວຍຜົນແຕ່ລະຢ່າງເນາະພີ່ນ້ອງເນາະ. ມື້ນີ້ບ່າວໂອລິຊິມາອັນໂມບຸນນຳປ້າວອນ ແລ້ວກະຊິຖ່າຍທຳບັນຍາກາດໃຫ້ເບິ່ງຈັກຄລິບໜຶ່ງພີ່ນ້ອງເອີຍ ເພາະວ່າບ່າວໂອລິຢູ່ດົນບໍ່ໄດ້. ມື້ວານນີ້ບ່າວໂອລິຈົນຫັນໃຈບໍ່ອອກ ຈະເປັນຫຍັງພີ່ນ້ອງເອີຍ. ລາວອາດຊິມາທວງມາຖາມນຳບ່າວໂອລິ ເພາະວ່າລາວຮັກແພງບ່າວໂອລິອີ່ຫຼີເດ້ ປ້າວອນນີ້ນະເນາະ ເພາະວ່າເຮົາເປັນຕົວແທນຂອງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເຮົາກະຕ້ອງໄດ້ປະຕິບັດຕາມເພິ່ນ ແລ້ວກະເຮັດໃຫ້ດີທີ່ສຸດສ່ຳທີ່ເຮັດໄດ້ເນາະ. ໄປເບິ່ງນຳກັນພີ່ນ້ອງ ບັນຍາກາດງານ ກະເພິ່ນກຳລັງເລີ່ມຕັ້ງກອງບຸນກອງຫຍັງ 10 ໂມງ. ຖ້າບ້ານບ່າວໂອລິນີ້ ເພິ່ນຕັ້ງກອງບຸນກອງທານຄືຊິແລ້ວແລ້ວ ຖ້າບ້ານບ່າວໂອລິ ແຕ່ວ່າຖ້າອັນເປັນບ້ານນີ້ນີ້ ຈັກເພິ່ນເຮັດຈັ່ງໃດເນາະ. ໄປພີ່ນ້ອງ ໄປເບິ່ງນຳກັນ. ທີ່ ໜ້າຈະເປັນນຳບ່າວໂອລິມາແຕ່ລະເທື່ອ ບ່າວໂອລິບໍ່ໄດ້ກິນເຂົ້າກິນນ້ຳໃດ ລະໜ້າຈະທວງຈະຖາມ. ຖ້າຢູ່ນີ້ແລ້ວກະຊິໄດ້ກັບແລ້ວລະ ບ່າວໂອລິກະໄດ້ ວ່າຢ້ານຝົນຕົກຮຳ ຢ້ານຝົນຕົກຮຳ. ກອງບຸນກອງທານ ແຖວນີ້ຈະວ່າຝົນບໍ່ຕົກປະ ຝົນບໍ່ຕົກບໍ່? ດຽວເພິ່ນຫາເຮັດນັ້ນນີ້ ກໍອ້ອຍຕັດອອກມາເປັນແບບນີ້ ຜູ້ເຖົ້າຜູ້ແກ່ເພິ່ນ ໃຊ່ນະ ລົງມາພີ້ອ້າຍນາຍ. ສະບາຍດີ ສະບາຍດີ ລົງມາພີ້ກ່ອນ. ໃຊ່ພໍ່ເຈົ້ານະ ຮະ ຂຶ້ນວັດ ລາວບອກລົງວັດບໍ່? ຂຶ້ນວັດດ້ານໃນເທິງ. ໂອ້ ໂອ້ ກອງບຸນສອງກອງບໍ່? ສອງກອງ ລູກຂ້ານ້ອຍແນ່ ຕາຍໄດ້ຫຼາຍປີແລ້ວ. ໂອ້ ເຮັດພ້ອມກັນ ເຮັດພ້ອມກັນ. ໂດຍ ໂດຍ ບໍ່ມີເງິນມີຄຳແລ້ວ ລູກເອີຍ ເລີຍມາເມືອກັບນ້ອງ. ໂອ້ ກະດີຕົວະເນາະ ເຮັດພ້ອມກັນຈັ່ງງ່າຍ. ໂດຍ ຄິດວ່າໃຫ້ແນ່ບ່ອນດຽວກັນ. ໂດຍ ລູກເອີຍ ໂດຍ ບໍ່ມີ 18 ປີແລ້ວ ຕາຍແຕ່ໂດຍເດັກ ລູກກົກຂ້ານ້ອຍ ຜູກຄໍຕາຍ. ໂອ້ ກະເລີຍມາເຮັດພ້ອມກັນເລີຍ ເຮັດພ້ອມກັນເລີຍ ງ່າຍດີເນາະ. ໂດຍ ໂດຍ ເຮັດພ້ອມກັນກະເງິນພູດໃຜພູດມັນ. ໂດຍ ໂດຍ ດີແລ້ວ ເພິ່ນຈັ່ງໄດ້ ເອື້ອຍນີ້ກະມີ 5-6 ລ້ານນີ້ແລ້ວ ເຮັດນຳກັນນີ້ ເຮັດນຳເພິ່ນເນາະ. ແມ່ນ ໄດ້ແລ້ວ. ໂດຍ ກະຢາກດຶງງານຂຶ້ນມໍຕະມໍລະດົກລະວ່າ ຈັ່ງວ່າໃຫ້ໄດ້ເຮັດພ້ອມກັນ. ໂດຍ ໂດຍ ແຕ່ກີ້ເພິ່ນກະເວົ້າວ່າ ຄັນຢູ່ດີມີແຮງ ເຮົາຊິໃຫ້ເງິນດອກເອື້ອຍ ໄປໂລດ ໄປໂລດ ໃຜຊິເອົາໄປ 4-5 ລ້ານຊິພໍບໍ່ວ່າ. ໂດຍ ເອີ ເອົາໄປແລ້ວ ໄປແລ້ວ. ເອົານາຍເອີຍ ບໍ່ມານີ້ດຽວນີ້ ໄປແລ້ວ ໄປແລ້ວ ໄປແລ້ວ. ດຽວເຮົາຊິຍ່າງໄປທາງນັ້ນກ່ອນ ທາງປ້າແຕວ. ໂດຍ ໂດຍ ນີ້ລະພີ່ນ້ອງ ເພິ່ນກະເລີ່ມຕັ້ງກອງບຸນເນາະ. ລາວໄປວັດໄປວາ. ໄປດີໄປປະ. ອັນນັ້ນແລ້ວເນາະ. ໂດຍ ຕັ້ງກອງບຸນສອງກອງ ຫຼານແດ່ບໍ່ຜູ້ໜຶ່ງ? ຫຼານຊາຍ 20 ກວ່າປີແລ້ວ ບໍ່ທັນໄດ້ແຈກເຂົ້ານຳ. ພິລຶກແທ້. ແລ້ວກໍພໍດີອັນປະສົບປະການມັນບໍ່ມີ ແລ້ວພໍດີປະສົບປະການເອື້ອຍເພິ່ນຖືກເລກວັນທີນີ້ເດ້ ຊ່ວງມັນບ່າວອນຕາຍນີ້ ເລີຍພໍດີເອື້ອຍເພິ່ນເຮັດໃຫ້ ນ້ອງເພິ່ນເຮັດໃຫ້ພ້ອມກັນເລີຍ ຄືຊິແມ່ນຖ່າຍເຮັດພ້ອມກັນ. ເບິ່ງເອົາ ເດ້ ຖືວ່າຕັ້ງກອງບຸນສອງກອງເລີຍບາດດຽວເນາະ. ໂດຍ ແຕ່ເພິ່ນໃຫ້ແມ່ປ້າຖ້າຮັບ ເພິ່ນໝວດເອື້ອຍທີ່ຍາດຕິພີ່ນ້ອງມາທານ ໃຫ້ແມ່ປ້າຮັບ. ເອີ ໝູ່ບ່ອນດຽວກັນເນາະ. ໂດຍ ເພິ່ນກໍແບ່ງກັນ. ໂອ້ ອັນນີ້ມັນບໍ່ມີອັນນັ້ນເນາະ ຜ້າຫຼັງຄາ ເພາະວ່າມັນຕ່ຳເນາະ. ໂດຍ ເພິ່ນວ່າບໍ່ໃສ່ກໍໄດ້ ເພິ່ນວ່າ ໃສ່ກໍໄດ້ ເພາະມັນຕ່ຳ. ເດືອນໜຶ່ງ 4 ລ້ານເນາະ ປີໜຶ່ງ 4 ລ້ານເນາະ ໄລ່ຕົກໃຫ້ຢູ່ 2 ປີ. ຖືວ່າອັນນັ້ນອີ່ຫຼີນີ້ ເຮັດງ່າຍອີ່ຫຼີບ້ານນະເຈົ້າ. ໂດຍ ງ່າຍເດ້ ງ່າຍແລ້ວ ເອົາກອງບຸນມາຕັ້ງແລ້ວກໍແລ້ວ. ໂດຍ ເພິ່ນວ່າບໍ່ໃສ່ກໍໄດ້ ອັນນີ້ນະ ໃສ່ອັນນີ້ກໍໄດ້ ເພິ່ນວ່າ. ຄົນບໍ່ຕ້ອງຫຼວງຕ້ອງຫຼາຍເນາະ ແຕ່ວ່າໄດ້ແຜ່ບໍ່? ແຜ່ຄືກັນ. ແຜ່ຄືກັນ ແຜ່ເອື້ອຍແຜ່ນ້ອງນີ້ແຫຼະ. ແປວ່າໄດ້ໄປແຜ່ບໍ່ ຫຼືວ່າແຜ່ມື້ອັນນັ້ນເລີຍ? ໄດ້ໄປແຜ່ ຂອງແນວມື້ນັ້ນນະ ມັນ ເພິ່ນໝວດໂລງສົບມັນບໍ່ມີຊອງເດ້. ເອີ ມັນ ໜ້າທີ່ມັນຕ້ອງມີຊອງ ມື້ຊິຕັ້ງແຈກຜູ້ໃດມາໂມ້ ແລ້ວກະມື້ເພິ່ນຕາຍຫັ້ນ ແລ້ວກະເອົາຊອງອັນໃຫ້ ອັນນີ້ບໍ່ມີ ເຮົາກໍແຜ່ ແຜ່ເອື້ອຍແຜ່ນ້ອງ ບອກຄົນໜຶ່ງສອງຄົນ ເພິ່ນກໍໂທກັນມາດອກ ເພິ່ນຫາ ບ້ານນີ້ຫາ. ໂອ້ ບໍ່ໄດ້ຍາກ ໃຫ້ຊວນກັນມາເລີຍກໍໄດ້. ໂດຍ. ໂອ້ ບ້ານຂ້ອຍນີ້ຄັນບໍ່ໄປນັ່ງເຮືອນ ບໍ່ໄດ້ຍາກເດ້ ເພິ່ນມາພ້ອມກັບຕັ້ງແຕ່ມື້ອັນເສຍພຸ້ນແຫຼະ ແຊວໆ ເພິ່ນກໍເປັນຄົນກວ້າງຄົນຂວາງ. ເພິ່ນຈິດໃຈບໍ່ຄັບແຄບ ບ້ານນີ້ ບ້ານນາເທິງນີ້. ແມ່ນ ເພິ່ນເອົາໃຈໃສ່ເນາະ ເພິ່ນກໍນັບຖືເຄືອຄືນ້ອງໝົດ. ເພິ່ນເອົາໃຈໃສ່ອີ່ຫຼີນະ. ໂດຍ ເພິ່ນສະບາຍ ມາຫຍິບຂັນບອກເບັງແຕ່ງເຄື່ອງຫຼອກເຄື່ອງຫຼອຍ ກໍມີແຕ່ຄົນເຖົ້າຄົນແກ່ບ້ານນີ້ແຫຼະ ເພິ່ນກໍມາ ຄືນີ້ນີ້ແຫຼະ ອັນນີ້ ຜູ້ເຖົ້າຜູ້ແກ່ເພິ່ນມາ ເພິ່ນຊວນກັນມາໂລດ ເພິ່ນຮູ້ຈັກ ເຮັດແລ້ວ ຮັກແພງ ເຮັດແລ້ວໃຫ້ທົ່ວເນາະ. ໂດຍ ເພິ່ນກໍຍ້ອນເພິ່ນຮັກແພງແລ້ວ ເພິ່ນນຳໜ້າຖືຕາ. ດີແລ້ວໄດ້ເຮັດບຸນໄວ. ໂດຍ. ເຮັດບຸນໄວອີ່ຫຼີ ບ້ານຂ້ອຍບໍ່ມີດອກເຮັດໄວບາດນີ້ຮະ. 3-4 ມື້ 3 ມື້ກໍໄດ້ ຄະແນມດົນໄປແລ້ວມັນກໍຊິເລີຍໄປ ມັນບໍ່ມີ ມັນກໍຊິເລີຍໄປ ອັນນີ້ແບບວ່າ ເຮົາໄດ້ ບໍ່ມີເງິນມີຄຳ ມັນແລ້ວ ມັນແລ້ວໄປເລີຍເນາະ. ມາໄວ້ແລ້ວ ເຮົາກໍຢາກເຮັດເລີຍ ມັນແລ້ວ ບໍ່ທັນໄດ້ໄປສົ່ງໝູ່ຫັ້ນນະລູກ ເຮົາກໍເຮັດມັນແລ້ວສາກ່ອນ ເຮົາຈະໄປສົ່ງ ເພາະວ່າຖ້ວຍບ່ວງອີ່ຫຍັງກໍເຕັມ ເປັນໝວດໂລງສົບເອົາມາໃຫ້ໝົດເດ້ ພາຍໃນ 14 ລ້ານຫັ້ນ. ໂດຍ ໂດຍ ມື້ ກໍເພິ່ນນີ້ແລ້ວ ໝວດສະພານບຸນນີ້ແຫຼະ ກໍເຈ້ຢູ່ຕ່າງປະເທດ ເພິ່ນຊ່ອຍ ເພິ່ນ ຊ່ອຍ ມີແຕ່ວ່າມື້ອື່ນເນາະ 4 ລ້ານ. ເອີ ມື້ອື່ນນະ ຂ້ອຍຊິຈັ່ງຊິມາຈ່າຍເພິ່ນ ເວລາເພິ່ນມາເກັບໂຕະເກັບເຕັນໃຫ້ໂທຫາຂ້ອຍ ຂ້ອຍຊິແລ່ນເຂົ້າມາຈ່າຍເດີ. ເອົາແນວນີ້ຊະ ແມ່ປ້າເວົ້າແບບແລ້ວທົ່ວໂດຍດີໝົດ ຮຽບຮ້ອຍແລ້ວ ເຮົາຈັ່ງ ແລະແມ່ປ້າຈັ່ງຊິໂທເອົາເຈົ້າ ເຂົ້າມາຖອນເງິນໃຫ້ເພິ່ນ ແບບເຈົ້າວາງວຽກມື້ນີ້ບໍ່ ຫຼືມື້ອື່ນ ຫຼືມື້ຮື ວາງວຽກເຈົ້າຈະແລ່ນເຂົ້າມາຖອນເງິນ ໂທເພິ່ນຂຶ້ນມາເອົາກໍໄດ້ ກໍໄດ້ເນາະ ມັນງ່າຍຢູ່ດອກເນາະ. ໂດຍ ໂດຍ ໂດຍ. ເພິ່ນບໍ່ຍາກປານໃດດອກເນາະ ເພິ່ນກໍບໍ່ຍາກ ໂດຍ ເພາະວ່າມັນບໍ່ທັນໄດ້ແລ້ວທົ່ວໂດຍດີ. ໂດຍ. ລາວຜູ້ຢູ່ ຂໍໃຫ້ລາວສຸກກາຍສຸກໃຈເດີ ຂໍໃຫ້ລາວມີ 100 ປີ ທ່ານແຕ່ງແນ່ ມາໃສ່ໝໍ້ນຳນະ ເອົາໄປໝູ່ນຳນີ້ ເອີ ບໍ່ໄດ້ມີເຂົ້າດອກ ບໍ່ມີກໍໄດ້ ມີກໍໄດ້ ເອີ ວ່າເດີ ຕ້ອງເດີ ມີອ້າຍໂອລີເຈົ້ານີ້ແລ້ວ ມາກິນມາທານ ສາວອນກໍໂອລີມາກິນມາທານ 100,000 ສອງຄົນ ເຈົ້າກັບຫຼານຫັ້ນ 100,000 ແລະມາໂມບຸນນຳເຈົ້າ ເຈົ້າຜູ້ໄປກໍຂໍໃຫ້ເກີດຜູ້ດີເຖິງສູງ ແລະລາວຜູ້ຢູ່ກໍຂໍໃຫ້ລາວສຸກກາຍສຸກໃຈ ຂໍໃຫ້ລາວມີອາຍຸໝັ້ນຍືນ ສາທຸ. ດີ ດີ ພີ່ນ້ອງມາຫຼາຍອີ່ຫຼີນີ້ເນາະ ມາແຕ່ໃນເມືອງນີ້ເນາະ ພີ່ນ້ອງມາແຕ່ບ້ານນີ້ແຫຼະ ບ້ານນາເທິງນີ້ເນາະ. ຄືວ່າມີຢູ່ປ້າ ຖ່າຍປ້າ ຊື້ຜູ້ລະແສນຢູ່ແລ້ວ. ເພິ່ນໄດ້ຫຍັງພາກັນກິນນະແມ່? ອັນເພິ່ນໄດ້ປາມາເຮັດເຂົ້າປຸ້ນກັບເຮັດຍຳ ແລ້ວກະຊື້ຊີ້ນກະຊອງ ລາບຊີ້ນແດ່. ເຮັດແບບໃນເມືອງມັນບໍ່ເປືອງປານໃດດອກ ແຕ່ວ່າ ໂດຍ ໂດຍ ບ້ານຂ້ອຍນີ້ຄັນບໍ່ສີ່ຫ້າໂຕນີ້ບໍ່ແລ້ວເດີ. ອັນນີ້ເພິ່ນຈະມາກະເພິ່ນກະກິນຫຍັງເພິ່ນກະກິນ ມີສ່ຳໃດກະກິນ ຫັ້ນນະລູກ ສ່ຳໄດ້ສ່ຳມີ ສ່ຳໄດ້ສ່ຳມີ ບໍ່ຕຽນ ເຮັດບຸນ ເພິ່ນກະບໍ່ໄດ້ເວົ້າແນວໃດ ນ້ອງກະບໍ່ຕີບໍ່ຕຽນ ພີ່ນ້ອງກະອັນນັ້ນເນາະ. ໂດຍ ສ່ຳພີ່ນ້ອງ ພີ່ນ້ອງ ພໍ່ດຽວແມ່ດຽວແລ້ວບໍ່ຕີ ເພິ່ນຈົບ ນັ້ນເດ້. ມີຫຍັງກະກິນ ບັກພິກປາແດກກະກິນນຳກັນ. ບ້ານນາເທິງນີ້ເພິ່ນຈົບ ຜູ້ເຖົ້າຜູ້ແກ່ ບໍ່ວ່າໜຸ່ມ ບໍ່ວ່າຄົນອັນນີ້ເພິ່ນຈົບ ບໍ່ຫາແຕ່ວ່າເຮົາຊິເວົ້າໄດ້ນຳຫຼາຍເທື່ອຫຼາຍທີ ເພິ່ນຊ່ອຍ. ໂດຍ ໂດຍ ຍ່າງມາສະບາຍກໍຫ້ອງຢູ່ພີ້ນີ້ ຍ່າງມາໂລດ ເຈົ້າຄ່ອຍຍ່າງມາກໍໄດ້. ມາແຕ່ໃສລຸງ? ໂອ້ ມາແຕ່ໄປໃສ່ ເພນບໍ່? ມາແຕ່ເພນ ໄປເພນ ເຂົາໄປເພນຢູ່ບ້ານຍາຄູເພິ່ນນັ້ນແຫຼະ ອອກມາແລງ. ເຮັດແບບງ່າຍໆເລີຍເນາະ ງ່າຍອີ່ຫຼີໄດ໋ບ້ານເຈົ້າ ງ່າຍແບບນີ້ກໍດີຄືກັນ. ຂ້ອຍມາໂມມາທານນຳ ມື້ນີ້ຂ້ອຍມາໂມບຸນ ມາໂມບຸນນຳເພິ່ນ ໃຫ້ເພິ່ນນຳຮູ້ໄປເກີດຫວັງດີເຖິງສຸກໄດ້ບັດນີ້ເນາະ. ໂດຍ ແລ້ວ ບໍ່ໃຫ້ຫຍອກເດ້ເນາະ ບໍ່ໃຫ້ຫຍອກກໍໄດ້. ມື້ວານນີ້ຂ້ອຍຈົນຫັນໃຈບໍ່ອອກ. ແມ່ນ ກິນເຂົ້າກິນນ້ຳກ່ອນໄດ໋ ຫົວໜ້າ ກິນເຂົ້າກ່ອນໄດ໋ ອັນ ເຈົ້າວ່າລາວຖາມວ່າບໍ່ກິນເຂົ້າຈັກມື້ບໍ່ຈັກ. ໂອ້ຍ ແຕ່ລະເທື່ອເຈົ້າຍັງກິນເຂົ້າຮ່ວມພາກັນ ຫຍອກກໍຫຍອກກັນແຮງພຸ້ນເນາະ. ເຮັດໄດ້ ເອົາ ຫັນໃຈຈະບໍ່ໄດ້ ບໍ່ ອັນນີ້ແບງຮ້ອຍໄດ້ຕົວນີ້. ເມື່ອວານນີ້ເຮົາໄປນັ່ງຢູ່ຫັ້ນລະ ຄາວດຽວລະຫັນໃຈບໍ່ຢາກໄດ້ ປາກບໍ່ຢາກອອກ ມາຈົນໄດ້ໃຫ້ພໍ່ເຖົ້າຈູດທູບໃຫ້ ບອກເພິ່ນ. ເພິ່ນບອກແລ້ວກໍເຊົາດອກຫຼ້າເອີຍ. ແມ່ນເພິ່ນແພງຂ້ອຍເທົ່າໃດນະ. ເພິ່ນຢາກຖາມບໍ່ຈັກລະ ຢາກຖາມເດ້ ຖາມແຫຼະ ຄັນມັນຄືເຮົາ ຫຍອກແຮງໂພດ ປ້າວ່າຫຍອກແຮງໂພດ. ໄດ້ ເອົາ ນີ້ນະ ເຈົ້າກໍຫາ ໄປ ຫາເຂົ້າຫານ້ຳ ກິນເຂົ້າກິນນ້ຳກ່ອນໄດ໋ຈິ. ໄປ ບາດນີ້ ຫາກິນເຂົ້າກິນນ້ຳ ຫາກິນເຂົ້າກິນນ້ຳກ່ອນ ວ່າຊິຫານ້ຳໄດ້ຢາກ ເຈົ້າກໍບອກເດີ ມັນຍາກເອີຍ ມັນວົນວຽກວົນງານ ຫາຊື້ຊາຫານ້ຳແລ້ວຍັງວ່າ ພໍເປັນບຸທີຈັກໜ້ອຍລາວຊິມາຖາມ. ໂດຍ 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 ຖາມແຕ່ຂ້ອຍຈັກໜ້ອຍ ຖາມບໍ່ ເຈົ້າບໍ່ ແມ່ນ ແມ່ນ ວ່າຄືບໍ່ແຕ່ງເຂົ້າສູ່ກິນ. ແມ່ປ້າກໍວົນໄດ໋ ແມ່ປ້າຄືນີ້ແຫຼະ ມື້ນະກະວົນຈົນວ່າລົງໜ້າລົງຫຼັງ. ຊອບເນາະ. ໂດຍ ໂດຍ ນີ້ແຫຼະ ຍັງກໍຂໍອະນຸຍາດບັກຄຳເລີຍເອີຍ ເຮົາແບບວ່າ ໂດຍ ໂດຍ ມັນໃຜກໍບໍ່ຢາກທີ່ຈະແດງໄປຫາເຂົ້າ. ໂອ້ຍ ເດີ ເຮົາຊິຍ່າງໄປທາງນັ້ນເດີ ບອກເຂົາເຈົ້າໃຫ້ມັນເຮັດ. ໂດຍ ນີ້ລະພີ່ນ້ອງ ເຮີ້ຍ ພີ່ນ້ອງມາຫຼາຍເດ້ພີ່ນ້ອງ. ບໍ່ ຖືວ່າທາງນີ້ກໍຫຍິບນັ້ນຫຍິບນີ້ ອັນນີ້ກໍອຳນາດການປົກຄອງການຈັດຕັ້ງເພິ່ນພີ່ນ້ອງເນາະ ເພິ່ນມາຮ່ວມມານັ້ນ. ຜູ້ນີ້ບໍ່ໃຫ້ມື້ນະຮະ ກິນເຂົ້າກ່ອນ. ໃສ່ຜ້າຕົວນ້ອຍບໍ່ເປັນ ຜູ້ຕັດໄດ້ເປັນໝົດ ບໍ່ແມ່ນນີ້ ຕົວນີ້ກໍຮອດພຸ້ນ ຂອງເກົ່າຂອງ ເວລານີ້ ເວລາກໍທຳຕົວທີ່ເຮັດຄືກັນນີ້ເດີ ຂໍທາງແດ່ ກິນນຳຄົນນ້ອຍເພິ່ນກໍໄດ້ຕິ ຢູ່ນີ້ກໍໄດ້ມະ ແຈ້ງໆດີ ໃຫ້ໄປກິນຢູ່ໃສເຂົ້ານີ້ ຮະ ໄດ້ຍ້ອນແທ້ ໄປ ຈະໄປກິນຢູ່ພຸ້ນກໍໄດ້. ໂອ້ຍ ຕຳໄມ້ ຄວາມດີຄົນນ້ອຍນີ້ ກະເດ້ພີ່ນ້ອງເນາະ ຫຼານນ້ອຍ ນາງດຳແຕ່ງເຂົ້າສູ່ກິນ. ໄດ້ທອດປາບໍ່? ທອດປາພ້ອມເນາະ. ຕ້ອງມີແຈ່ວພ້ອມເດ້. ຫາເບິ່ງດູ ມີແຈ່ວບໍ່? ເອົາແຈ່ວພ້ອມ. ໂອ້ ໄດ້ຍອດ ໄດ້ຍອດ. ຫາແຈ່ວມາ ນ້າບ່າວຊິກິນເຂົ້າ. ຈັກໜ້ອຍແມ່ເຖົ້າວອນລາວຊິຖາມ. ຕົກແທ້ໆ ນີ້ ຍັງຕົກແທ້ໆ. ຄືນນີ້ຕົກບໍ່? ຄືນນີ້ກໍແຫ້ງ. ຮະ? ແຫ້ງໄດ໋ຄືນ. ແມ່ນບໍ່? ແມ່ນ ຝົນຕົກ ເດ້ ຊຸ່ມເບິດ ປຽກເບິດ. ປາແຕກຕ່ຳໆ ຕ່ຳໆ. ພຸ້ນລະ ບາດອັນທຸກຢ່າງແລ້ວ ສອງສາມມື້ ມື້ໜຶ່ງສອງມື້ພຸ້ນລະ ຈັ່ງນັ້ນ ຈັ່ງ ໂອເຄ ຈັ່ງບໍ່ ຈັ່ງໂທເອົາມາເງິນຄ່າຕົວຄ່າເຕັນແລ້ວ ຈັ່ງຈ່າຍເງິນເພິ່ນແລ້ວ ຈັ່ງໃຫ້ເຈົ້າຂອບຄຸນອີກເທື່ອໜຶ່ງເນາະ. ໂດຍ ແລ້ວມັນກໍບໍ່ຍາກປານໃດ. ປານິນບໍ່? ເຮັດແຈ່ວນະ. ແລ້ວຈັ່ງວ່າເຮົາໃຫ້ເຂົາເຮັດໃຫ້. ກິນເຂົ້າພ້ອມກັນ ເຮົາບໍ່ໄດ້ກິນເລີຍເດ້ເຈົ້ານະ ໃຜບໍ່ກິນພ້ອມຂ້ອຍນະ. ກິນເຂົ້າພີ່ນ້ອງເນາະ ກັບຄົນທີ່ທຳຫົວ. ຄັກຢູ່ ສວຍລະປາ. ມີແຈ່ວບໍ່? ຢ່າລະ ບໍ່ມີ ບໍ່ເອົາໄປລະ. ເອົາ ເຂົ້າພ້ອມກັນເດ້. ເຈົ້າຍັງບໍ່ໄດ້ກິນດອກມື້ນີ້. ເຂົາມາແຕ່ເຊົ້າໆ ຄົນບ້ານ ມາແຕ່ເຊົ້າໆ ເຮັດກິນນຳກໍບໍ່ທັນ. ມາແຕ່ເຊົ້າ ພວກເມືອກໍເມືອແລ້ວ. ແຕ່ວ່າໄດ້ໄປແພ້ຄືກັນ. ແພ້ຄືກັນແລ້ວ ບອກ ຫຼັງເຮືອນ ບອກ ໃຫ້ເຈົ້າບໍ່? ແມ່ນເບິດທັງນອກ. ວ່າຄົນຜູ້ດຽວມັນກໍ ບໍ່ແມ່ນວ່າ ແລ້ວຄິດເອງ ເຂົາໄປຈະໄດ້ຕາຍຢູ່ຫັ້ນແຫຼະ. ພຸ້ນລະບັດ ຈັກໜ້ອຍພຸ້ນລະ ແລ້ວວຽກຄັກພຸ້ນລະ ຈຶ່ງໄດ້ເລີ່ມເຮັດເຮືອນປ້າແກ້ວເລີຍເນາະ. ໂດຍ ໂດຍ ໂດຍ. ມັນຈະບໍ່ເຫງົາ ຊີວິດຕ້ອງເດີນໜ້າຕໍ່. ແລ້ວຂ້ອຍກໍຍັງຊິໄປຫາຊື້ໄກ່. ເອີ ມາເຮັດນີ້ບໍ່? ອັນນີ້ແປດໂຕ 16 ໂຕນະ ລວມສະເພາະໄກ່. ເຫຼົ້າ ເຫຼົ້າກໍ 16 ຂວດ. ມັນມີສອງບ້ານເຂົ້າກັນ ເຂົາຊ່າງກໍໄປເຮັດໃຫ້ເຂົາ ເພາະວ່າຜີເຂົາມັນຜີອັນດຽວກັນ ເຮັດບ້ານໃຫຍ່ແລ້ວມາເຮັດບ້ານນ້ອຍ. ມີ 16 ໂຕ. ຈັກຊິຖືກໂຕເທົ່າໃດ. ເອີ ກໍໄດ້ແລ້ວ. ເອົາມາໃຫ້. ໄດ້ລະ. ແມ່ນແລ້ວ ໂຕນີ້ ໄດ້ຍອດລີນ້ອງດຳເນາະ. ເຂົານອນໃນນີ້ ເຮືອນເກົ່າ. ເດັກນ້ອຍມ່ວນນີ້ນີ້ ນີ້ເດັກນ້ອຍມ່ວນນີ້ລະໄຫ້ແທ້ໆ ນີ້ວົງເຈົ້າການໄຫ້ເດ້ ໄຫ້ນຳແມ່ເຖົ້າ. ມາກິນເຂົ້າ ມາ ສົ້ມຜັກບໍ່? ລອງເບິ່ງເນາະ. ຂອບຄຸນ ຂອບຄຸນ ພໍແລ້ວບັດນີ້ ພາລຸງກິນເຂົ້ານີ້ນະ ເຈົ້າໄດ້ກິນເຂົ້າ. ເຂົາກຳລັງຄັ້ນຕິນີ້ເນາະ. ການຈັດຕັ້ງເຮົາບໍ່ປະເນາະ. ໂດຍ. ເຂົາຕິດຕາມຕະຫຼອດນະ. ຜູ້ພັນເຫຼື້ອມເພິ່ນມາແຕ່ ໂອ້ຍ ມາແຕ່ແກ່ກົງບຸນພຸ້ນ. ມີແຕ່ຜູ້ພັນເຫຼື້ອມນັ້ນແຫຼະ. ແລ້ວກໍບັງຄັບລາວເອງ ຜູ້ພັນເຫຼື້ອມ. ໂອ້ ມັນດິນຊາຍຢູ່ນີ້ເຮີ້ຍ. ເອີຍ ໄປຫຼິ້ນ ໄປຫຼິ້ນ ໄປດິນຊາຍ. ເອົາ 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 ໄປເອົາຢູ່ພຸ້ນ ຜ້າຢູ່ພຸ້ນ. ດຽວຂ້ອຍກັບກ່ອນເດີລຸງບັດນີ້. ເຂົ້າອີ່ມແລ້ວ ຂອບໃຈຫຼາຍໆ ຂອບໃຈ. ຂ້ອຍຊິກັບແລ້ວລະ. ໂດຍ ດຽວໂມທະນາບຸນນຳ ພີ່ນ້ອງເອີຍ ຊິໄດ້ກັບກ່ອນ. ຝົນທຳຊິຫົວ ບໍ່ແມ່ນດອກແນວອື່ນນະເນາະ. ໂອ້ຍ ຝົນຊິຕົກ. ໂດຍ ໂອເຄ ໂອເຄ ຂ້ອຍກັບກ່ອນ. ພີ່ນ້ອງເນາະ ບ່າວລີຊິກັບກ່ອນ ກິນເຂົ້າກິນນ້ຳ ແລ້ວເຮົາກໍຊິໄດ້ກັບແລ້ວບັດນີ້. ຝົນຊິຕົກຮຳຫົວອີ່ຫຼີມື້ນີ້ ເປັນມື້ທີ່ຝົນໜ້າຈະຕົກ ໜ້າຈະຕົກແລ້ວ. ກັບກ່ອນເດີ ໂມທານແລ້ວ. ໂດຍ ຂອບໃຈຫຼາຍໆເດີ. ກິນແລ້ວ ຂ້ອຍກິນແລ້ວ ກິນແລ້ວ. ສະບາຍດີ ອາໂຕ້ ກັບກ່ອນບັດນີ້. ໂດຍ ໂດຍ ໂອເຄ ພີ່ນ້ອງ ຈັ່ງໃດກໍທາງຄລິບນີ້ ບ່າວລີຊິໄດ້ຂໍໂຕກ່ອນ. ຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຄອມເມັນເດີ ແລ້ວກໍຝາກຕິດຕາມບ່າວລີຕະຫຼອດ. ຂໍໃຫ້ ໂອເຄ ທີມງານເບິດສູ່ຜູ້ສູ່ຄົນ ກໍບໍ່ໃຫ້ອັນຄຽດໃຫ້ຮ້າຍທີມງານ ພີ່ນ້ອງເນາະ. ເວົ້າອີ່ຫຍັງຜິດພາດກໍໃຫ້ອະໄພກັນ. ສະບາຍດີເດີ ພີ່ນ້ອງ.